ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຊິພາມາຕັ້ງເຟສບຸກເນາະ, ຕັ້ງໃສ່ເຄື່ອງໄອໂຟນເນາະ ໂດຍຜ່ານເບີເນາະ. ໃຫ້ເຮົາຫາຄຳວ່າແອັບເຟສບຸກເນາະ ໂຕສີໂຕນີ້ເນາະ, ເຂົ້າມາຈັ່ງຊີ້ເນາະ. ຖ້າວ່າພາສາມັນບໍ່ເປັນພາສາແບບນີ້ກໍປ່ຽນເອົາເນາະ. ຫຼັງຈາກນັ້ນກໍສ້າງບັນຊີໃໝ່ເລີຍເນາະ. ຫຼັງຈາກນັ້ນແລ້ວກໍເລີ່ມໃຊ້ງານເນາະ, ໂຕນີ້ເນາະ ເພິ່ນໃຫ້ໃສ່ວ່າ ເພິ່ນວ່າຊາວພຸດ ຊາວພຸດ ຊາວພຸດຕາເນາະ. ໂອເຄ ຫຼັງຈາກນັ້ນແລ້ວກໍຖັດໄປເນາະ. ໂຕນີ້ຕ້ອງຕັ້ງໃຫ້ມັນເຖິງ 18 ປີເນາະ, 18 ປີຂຶ້ນເນາະ, ຕ້ອງໃສ່ຫຼາຍໆ. ຖ້າບໍ່ຮອດ 18 ປີ ເຂົາຈະບໍ່ໃຫ້ຕັ້ງເນາະ. ໃນນີ້ເຮົາຊິຕັ້ງກຳນົດເປັນປີ 2001 ເນາະ, ແລ້ວກົດໄປ ເປັນເພດຍິງເນາະ. ກົດຕໍ່ໄປເນາະ. ຫຼັງຈາກນັ້ນມັນໃຫ້ໃສ່ເບີເນາະ, ເພາະວ່າເຮົາຊິຕັ້ງຜ່ານເບີເດ້. ແລ້ວກໍເລື່ອນຂຶ້ນເນາະ, ປັດໂຕນີ້ຂຶ້ນ ແລ້ວກໍມາກົດເບິ່ງເບີເນາະ ເນາະ. ດອກຈັນ 110 ເນາະ, ເປັນສີ່ຫຼ່ຽມໂທອອກເນາະ. ນີ້ເນາະ ເບີກໍໄດ້ເນາະ, ເປັນແບບນີ້ ແລ້ວເຮົາກໍຊິໄປຂຽນໃສ່ເນາະ. ໂອເຄ ຫຼັງຈາກນັ້ນໃຫ້ມາກົດໃສ່ແອັບເລີຍເນາະ, ແລ້ວກໍຂຽນເບີໃສ່ເນາະ, ໃສ່ 20 99 66 75 92. ຫຼັງຈາກເຮົາໃສ່ແລ້ວ ແລ້ວກໍກົດຖັດໄປເລີຍເນາະ. ຫຼັງຈາກນັ້ນລະຫັດ ລະຫັດໃຫ້ເຮົາກຳນົດໃດໆກໍໄດ້ເນາະ, ຕາມໃຈມັກຂອງທ່ານຜູ້ຊົມເລີຍເນາະ. ແຕ່ໃນນີ້ເຮົາຊິກຳນົດເປັນແບບນີ້ ແລ້ວກໍກົດໄປເນາະ. ຫຼັງຈາກນັ້ນໃຫ້ບັນທຶກເຂົ້າສູ່ລະບົບເລີຍເນາະ. ຫຼັງຈາກນັ້ນສັ່ງຍອມຮັບເນາະ, ເຂົ້າໄປແບບນີ້. ຫຼັງຈາກນັ້ນມີແຕ່ລໍເນາະ. ຫຼັງຈາກນັ້ນມັນຊິເດ້ງຂຶ້ນມາແບບນີ້ ແລະໃຫ້ກົດວ່າອະນຸຍາດເນາະ, ອະນຸຍາດ. ມັນຊິສົ່ງລະຫັດໄປທີ່ເບີນີ້ເນາະ, ແລ້ວກໍເອົາລະຫັດມາກອບໃສ່ເນາະ. ນີ້ເນາະ ລະຫັດມັນເດ້ງມາເນາະ. ຫຼັງຈາກນັ້ນກົດຖັດໄປ. ຫຼັງຈາກນັ້ນມັນມາແບບນີ້ແລ້ວ ແລ້ວກໍກົດຂ້າມເນາະ, ກົດຂ້າມເລີຍ. ຍິນດີຕ້ອນຮັບສູ່ເນາະ, ກໍຄືສຳເລັດແລ້ວຕັ້ງເນາະ, ສຳເລັດແລ້ວ. ຫຼັງຈາກນັ້ນກໍມີແຕ່ລໍເນາະ. ຫຼັງຈາກນັ້ນໃຫ້ເຮົາກົດຖັດໄປຕໍ່ເລີຍເນາະ, ຕົກລົງ. ອັນນີ້ມາຮອດນີ້ເນາະ, ຂັ້ນຕອນນີ້ມັນຊິໃຫ້ເພີ່ມເພື່ອນປະມານຫ້າຄົນຂຶ້ນເນາະ, ເພື່ອໃຫ້ບັນຊີແບບສົມບູນເນາະ. ຮຽບຮ້ອຍໂຕນີ້, ກົດຮຽບຮ້ອຍໂຕນີ້ເນາະ, ໄປເລີຍເນາະ. ຫຼັງຈາກນັ້ນແລ້ວກໍແລ້ວເນາະ, ແລ້ວກໍໃຫ້ເຮົາກົດໂຕນີ້ເນາະ ເພື່ອໃຫ້ມັນໄປເມສເຊັນເຈີ ໃຫ້ສາມາດໂທອອກໂທເຂົ້າໄດ້ເນາະ. ດຳເນີນຕໍ່ເລີຍເນາະ, ແລ້ວກໍບັນທຶກລະຫັດເນາະ, ອະນຸຍາດ, ດຳເນີນ, ຕົກລົງ ແລ້ວກໍເພີ່ມເລີຍເນາະ ອັນນີ້ ຫຼືວ່າບໍ່ເພີ່ມກໍໄດ້. ແລ້ວກໍມາເລືອກຕົວລຸ່ມນີ້ ກົດໃສ່ເຂົ້າເຖິງອຸປະກອນເທົ່ານັ້ນເນາະ. ຫຼັງຈາກນັ້ນແລ້ວກໍຢືນຢັນ ຮຽບຮ້ອຍເນາະ. ຫຼັງຈາກນັ້ນແລ້ວກໍຮຽບຮ້ອຍເນາະ, ໂຕນີ້ຖືວ່າສົມບູນແບບເນາະ, ຕັ້ງເຟສບຸກ. ຂອບໃຈຫຼາຍໆເນາະ ທີ່ຮັບຊົມຄລິບຈົນຈົບເນາະ. ຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນເຂົ້າມາໄດ້ເນາະ.